ຢູ່ແຂວງໃດເຈົ້າ? ແຂວງສະຫວັນນະເຂດ. ສາວຫອມ FC ຖາມວ່າ ສົມມຸດວ່າເຈົ້າເວົ້າວ່າຢາກມີຄົນຄຸຍ ຢາກມີຄົນດູແລນີ້ ນ້ອງເອົາຜູ້ບ່າວນີ້ອາຍຸລຸ້ນເທົ່າໃດແທ້ນ້ອງ? ອ້າຍເວົ້າຄວາມຈິງເດ້ ເອົາຖາມຄວາມຈິງເດ້. ເທົ່າໃດກໍໄດ້. ເທົ່າໃດກໍໄດ້ບໍ? ບໍ່ກ່ຽວເລື່ອງອາຍຸ. ບໍ່ກ່ຽວເລື່ອງອາຍຸ. ກ່ຽວເລື່ອງຫຍັງກ່ຽວທີ່ສຸດນະ? ຈິດໃຈ. ຈິດໃຈບໍ? ໂອ້ ບໍ່ຫຼໍ່ກໍຢ່າ ຖ້າຈິງໃຈກໍຄືນ້ອງຮັບໄດ້. ໂອ້. ປ້າ ງາມເນາະ ມາມື້ນີ້ເນາະ. ດົນແລ້ວບໍ່ໄດ້ໄປຫາ ເປັນຈັ່ງໃດອ້າຍມາຮອບນີ້ ມີຜູ້ບ່າວຄຸຍແລ້ວບໍ່? ບໍ່ມີ. ຍັງບໍ່ມີຄືເກົ່າ. ປ້າ ສົມພໍງາມເນາະ ຂ້ອຍມາມື້ນີ້ ດົນແລ້ວທຸກຄົນເອີຍ ບໍ່ໄດ້ໄປຢ້ຽມໄປຢາມສາວຫອມຄົນງາມ. ອັນນີ້ເອື້ອຍເຈົ້າບໍ່ນີ້ບໍ່? ເອື້ອຍ. ເອື້ອຍໃຜ? ອ້າວ ພີ່ນ້ອງ ນີ້ພໍ້ສາວຫອມຄືເກົ່າ. ຈຸດນີ້ກໍຄືເປັນຈຸດທີ່ມີສັນຍານເດີພີ່ນ້ອງ. ມື້ນີ້ວ່າຊິໄປເບິ່ງປະເພນີງານດັບໄຟໝູ່ບ້ານນີ້ ສຸດທ້າຍເຂົາເຈົ້າກະຊິລຽນອີກທຸກຄົນ ເພາະວ່າເຂົາເຈົ້າຊິຈຳຮີດຕາມຕີນພູເຂົາພຸ້ນເດ້ພີ່ນ້ອງເອີຍ. ເພາະວ່າເຂົາເຈົ້າກະຍ້າຍອີກປະມານຍັງ 2 ວັນເດີທຸກຄົນ. ໄປເບິ່ງປະເພນີທາງເຂດນີ້ ເຂົາເຈົ້າກະເຮັດບຸນງານດັບໄຟ ກິນຄວາຍໂຕໜຶ່ງທັງສາມໝູ່ບ້ານ. ກໍເລີຍມື້ນີ້ໄດ້ພໍ້ສາວຫອມ. ບໍ່ ສາວຫອມ ເປັນຫຍັງໝູ່ບ້ານເຈົ້າຄືບໍ່ໄດ້ກິນງົວມື້ນີ້ ຄືບໍ່ໄດ້ກິນຄວາຍມື້ນີ້? ເຂົາຍ້າຍແລ້ວບໍ່? ອໍ ປົກກະຕິວ່າເຂົາເຈົ້າຊິເຮັດມື້ນີ້ ແມ່ນ ແຕ່ສຸດທ້າຍຍ້າຍອີກ. ຫຼັງຈາກນັ້ນເຮັດບຸນງານດັບໄຟແລ້ວ ຫຼັງຈາກນັ້ນກໍຄືຈຶ່ງສັກເຂົ້າໄຮ່ໄດ້ເນາະ. ໄດ້. ໂອ້ ອີ່ພໍ່ອີ່ແມ່ເຈົ້າໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນ. ອັນນີ້ຄືນ້ອງໄປຫຼິ້ນເຮືອນໝູ່ ໄປຫຼິ້ນໂທລະສັບເລີຍ. ຈຸດນີ້ມີສັນຍານໂທລະສັບ. ເປັນຈັ່ງໃດໂທລະສັບນະ ແປງແລ້ວບໍ່? ຮະ ຊື້ໃໝ່ແລ້ວ? ບໍ່. ແປງແລ້ວ. ເອົາ ຕອນນີ້ນ້ອງກໍຊິຫາຂອງດີເດ້. ເພິ່ນເປັນລີງເດ້ທຸກຄົນເດ້ ຖ້າໄດ້ເຫົ່າແລ້ວເພິ່ນກິນເລີຍເດ້ ແມ່ນບໍ່? ບໍ່. ຫາເຫົ່າເອື້ອຍຂອງເພິ່ນ. ເຂດຊົນນະບົດບ້ານເຮົານີ້ ສ່ວນຫຼາຍເຂົາເຈົ້າສະນ້ຳໝວກເດ້ທຸກຄົນເດ້ ເລີຍເປັນເຫົ່າຫຼາຍ. ອີຫຍັງແຊລ ເຈົ້າວ່າແຊລນະ? ແຊລຄືລັງແຄ ເປັນລັງແຄຫຼາຍ. ເຫົ່າ. ຮະ? ເຫົ່າ. ເຈເດ້. ເຈຄືເຫົ່າເຮີ. ເອົາ ທຸກຄົນ ເຈຄືເຫົ່າເດີພີ່ນ້ອງ. ເຈຄືເຫົ່າ ພາສາບາງກອກເອີ້ນ ເຫົ່າ. ມຸນເລາະນະ ຕາມັນ ມັນປະ ສັນຍານບໍ່ແຮງບໍ່? ໂທລະສັບຂ້ອຍກໍສັນຍານບໍ່ແຮງເລີຍ. ມັນແປກເນາະ ໝູ່ບ້ານເຮົາບໍ່ມີສັນຍານເນາະ. ຄັນໄປລົມຜູ້ບ່າວກາງຄືນກໍຄືໄປລົມຈຸດນີ້ບໍ່? ໂອ້ ທຸກຄົນເອີຍ ໝູ່ບ້ານທີ່ບໍ່ມີສັນຍານໂທລະສັບ ຖ້າໄປລົມຜູ້ສາວຜູ້ບ່າວ ຕ້ອງໄປລົມຈຸດນີ້ເດີທຸກຄົນ. ເຮັດຈັ່ງໃດພີ່ນ້ອງເອີຍ ບ້ານເຮົາກໍຄືບ້ານເຮົາ ຢູ່ກັບຕີນພູເຂົາ. ແຕ່ມາຮອບນີ້ ສາວຫອມງາມ ງາມຫຼາຍເລີຍທຸກຄົນເດ້. ຂ້ອຍລະຄິດວ່າສາວຫວຽດນາມເດ້. ເຫັນໄປເຫັນມາກໍເລີຍເຂົ້າຖາມເບິ່ງສາວຫອມເດີທຸກຄົນເດ້. ເຮັດຊົງຜົມກໍງາມເນາະ. ໄປເຮັດມາແຕ່ໃສ? ຕັດເອງເລີຍ. ຕັດແລ້ວຂາຍບໍ່? ບໍ່ ບໍ່ໄດ້ຂາຍ. ອໍ ຂ້ອຍເຫັນຜູ້ສາວໃນເຂດຊົນນະບົດນີ້ ເວລາຈົ່ງຜົມຍາວໆນີ້ ກໍຄືຕັດແລ້ວຂາຍໃຫ້ສາວຫວຽດນາມ. ຫຼັງຈາກໄດ້ເງິນແລ້ວຊື້ບັດເຕີມເງິນຫຼາຍໆຄົນນະ ແມ່ນບໍ່? ແມ່ນຢູ່ເນາະ. ກໍຄືເຈົ້າບໍ່ໄດ້ຂາຍບໍ່? ຕັດແລ້ວຄືເອົາໄວ້. ໂອ້ ເອົາ ເພິ່ນເວົ້າວ່າຢາກໄດ້ຊົງຜົມແບບເກົາຫຼີເດີທຸກຄົນ. ສະບາຍດີ FC ແດ່ເທື່ອໜຶ່ງແດ່. ສະບາຍດີ. ສະບາຍດີເດີ FC. ຄົນໜຶ່ງມາແລ້ວເດີທຸກຄົນ ສີ່ທ່ານແລ້ວ ມາແລ້ວ. ມື້ນີ້ຄິດຮອດຈອດເທິງສາວຫອມ ກໍເລີຍມາຢ້ຽມມາຢາມ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມ ຢາກໄປເບິ່ງປະເພນີທາງນີ້ ງານບຸນດັບໄຟ ສຸດທ້າຍເຂົາເຈົ້າກໍເລື່ອນອີກທຸກຄົນ. ສະບາຍດີ ໂດຍ ສະບາຍດີເດີ ສະບາຍດີ ສະບາຍດີ. ສາວຫ້ອມຄົນງານໝູ່ບ້ານສະບຶ. ໝູ່ບ້ານນີ້ບໍ່ມີສັນຍານ ມີແຕ່ຈຸດດຽວມີສັນຍານ ມີແຕ່ຈຸດນີ້ລະ ມີແຕ່ເຮືອນເອື້ອຍເພິ່ນນີ້ລະທຸກຄົນເອີຍ. ບໍ່ວ່າຈະເປັນຍາມກາງຄືນນີ້ ປະມານຈັກໂມງນ້ອງໄປຫຼິ້ນໂທລະສັບ? 7 ໂມງ. 7 ໂມງ. ເວລາກັບບ້ານເດ້ບັດນີ້? 9 ໂມງ. 9 ໂມງ 10 ໂມງຄືລົມຜູ້ບ່າວເລີຍ. ສ່ວນຫຼາຍຜູ້ບ່າວມາຫາກໍຄືເຮົາກິນຫຍັງຢູ່ນີ້? ເຂົາເຈົ້າຊື້ຂະໜົມມາບໍ່? ມີແຕ່ໄປຫຼິ້ນໂທລະສັບ. ໂອ້ ສະແດງວ່າຜູ້ບ່າວນີ້ໃຈບໍ່ດີເລີຍເນາະ ໄດ້ເງິນແລ້ວບໍ່ຊື້ຂະໜົມເນາະ. ຕອນນີ້ຢູ່ອຳເພີຊຽງແສນ ຈັງຫວັດຊຽງລາຍ. ໂອ້ ສະບາຍດີເດີພີ່ນ້ອງເຮົາ ຈັງຫວັດຊຽງລາຍເດີ. ບ່າວຄຳຕາກໍມາຢ້ຽມສາວຫ້ອມເດີທຸກຄົນເດ້ ສາວສວຍປະຈຳໝູ່ບ້ານສະບຶ. ອາຍຸຈັກປີແລ້ວອ້າຍມາຮອບນີ້? 19 ແລ້ວ. 19 ປີກໍບໍ່ມີຄົນຄຸຍເລີຍ. ສະແດງວ່າຕອນນີ້ຂ້ອຍຖາມອີ່ແມ່ເຈົ້າວ່າ ຕອນນັ້ນອີ່ແມ່ເຈົ້າວ່າຢາກໄດ້ລູກເຂີຍແຮງ ອີ່ແມ່ເຈົ້າເວົ້າແທ້ບໍ່ເນາະ? ເວົ້າແທ້. ຢາກໄດ້ລູກເຂີຍແຮງເລີຍບໍ່? ອໍ ອີ່ແມ່ເຈົ້າວ່າຖ້າລູກເຂີຍຝັ່ງໄທ ມີແຕ່ແຊັດຫຍອກຫຼິ້ນຊື່ໆ ເຈົ້າບໍ່ໄດ້ໄປຫາເລີຍແມ່ນບໍ່ນ້ອງ? ແມ່ນ. ອໍ ບໍ່ໄດ້ໄປຫາເລີຍ. ໂອ້ ກໍຄືນ້ອງກໍຄືເວລາແຊັດຫາກໍຄືຮັກຈິງໃຈເລີຍເນາະ ລໍຖ້າອີ່ຫຼີເດີທຸກຄົນ. ຕອນບ່າວຄຳຕາຖ່າຍຄລິບນ້ອງອາຍຸ 17 18 ປີ ຕອນນີ້ 19 ປີແລ້ວ ລໍຖ້າບ່າວ ບໍ່ມີໃຜມາຫານ້ອງເລີຍ ມີແຕ່ລົມຄຸຍຊື່ໆ. ສຸດທ້າຍກໍຄືນ້ອງລໍຖ້າອີ່ຫຼີຢູ່ໃນບ້ານ. ໂອເຄ ເອົາເດີ ເພິ່ນວ່າເອົາເດີ. ຈະຢູ່ໄດ້ບໍ່ ຈັງຫວັດຊຽງລາຍ? ຮະ? ໄດ້. ຢູ່ໄດ້ເນາະ. ເວົ້າພາສາໄທໄດ້ບໍ່? ບໍ່ໄດ້ ບໍ່ຮູ້ເນາະ ບໍ່ຮູ້ກໍຕ້ອງຮຽນເນາະ ຖ້າເປັນແຟນກັນເດ້. ຂອບຄຸນຫຼາຍໆເດີຄັບ 63 ທ່ານເດີຄັບ ຂອບຄຸນຫຼາຍໆ. ອັນນີ້ສາວຫ້ອມ ສາວຫ້ອມຄົນງາມ ນ້ອງກະຊິກຽມໄປຫຼິ້ນໂທລະສັບ ແອບງາມໆ ຖ່າຍຮູບໃຫ້ຜູ້ບ່າວເບິ່ງ. ຂະໜາດບໍ່ໄດ້ທາກະແປ້ງເດ້ ທາແຕ່ນ້ຳສະຕິກຢ່າງດຽວ ກະງາມໆ ແບບທຳມະຊາດເດີທຸກຄົນ. ນ້ອງອາຍຸ 19 ປີແລ້ວ. ໂດຍ. ໝູ່ບ້ານເຈົ້ານີ້ອາຍຸ 19 ປີນີ້ກໍຄືມີຈັກຄົນຜູ້ສາວ 19 ປີ? ກະຫຼາຍ. ຫຼາຍຄົນຢູ່ເນາະ. ໂອ້ ສາວແມວຈັກປີແລ້ວສາວແມວ? ບໍ່ຮູ້ຢູ່ບໍ່? ສາວຫ້ອມໜ້າຮັກ ໜ້າຮັກໃສຊື່ເພິ່ນວ່າ. ຂອບໃຈແດ່ເດີ. ຂອບໃຈ. ຂອບໃຈເດີ. ໂອ້ ເສຍດາຍເລີຍທຸກຄົນເລີຍ ມື້ນີ້ວ່າຢາກໄປເບິ່ງປະເພນີງານດັບໄຟ ເຂົາເຈົ້າເອົາຄວາຍໂຕໜຶ່ງໄປຈ້ຳຜີຢູ່ໃນພູເຂົາ ກໍເລີຍເຂົາເຈົ້າກໍມາເລື່ອນອີກ ອີກຍັງ 2 ວັນຈຶ່ງມາຮອດທຸກຄົນ. ແລ້ວບ່າວຄຳຕາກໍຊິເດີນທາງຕໍ່ອີກມື້ຕໍ່ໄປ ອັບເດດໃຫ້ FC ໄດ້ຮັບຊົມ. ການໄປມາໝູ່ບ້ານນີ້ກໍສະດວກສະບາຍເດີທຸກຄົນ ເພາະວ່າສະພານເບຕົງຂ້າມເຊລະນອງກໍສຳເລັດການໄປດ້ວຍດີ ບໍ່ມີແລ້ວສະພານໄມ້ໄລ່ ປີສຸດທ້າຍແລ້ວຊິໄດ້ເຫັນສະພານໄມ້ໄລ່ ປີຕໍ່ໄປກໍບໍ່ມີເລີຍທຸກຄົນ ມີສະພານໃຫຍ່ແລ້ວຂ້າມເຊລະນອງ. ຖ້າຜູ້ໃດຢາກໄປຢ້ຽມໄປຢາມສາວຫ້ອມ ບ້ານສາວຫ້ອມ ຂີ່ລົດໃຫຍ່ໄດ້ ລົດເກັງໄດ້ ວີໂກ້ໄດ້ ຣີໂວໄດ້ເດີທຸກຄົນ ຟໍຈູນເນີໄປໄດ້ເບິດທຸກຄົນເດ້. ໝູ່ບ້ານນີ້ກໍເປັນໝູ່ບ້ານສຸດທາງເມືອງນອງເຮົາ ຕິດກັບຕີນພູເຂົາ ສາວລາວງາມແບບທຳມະຊາດ ສາວຫ້ອມອາຍຸ 19 ປີ ຖານະຍັງໂສດ ຕອນນີ້ຕ້ອງການຄົນຄຸຍເພິ່ນວ່າ ຖ້າຄົນຄຸຍແລ້ວຮັກຈິງຫວັງແຕ່ງເນາະ. ຄ່າດອງແພງບໍ່? ບໍ່ແພງ. ເທົ່າໃດເນາະ? ບໍ່ແພງ. 50 ຄືເກົ່າ ຍັງບໍ່ລືມຄືເກົ່າເນາະ. ສາວບ້ານສະບຶ ແມ່ນຄັບອ້າຍ ສາວບ້ານສະບຶເດີ ອ້າຍຄອມເພດ ສາວບ້ານສະບຶ ເມືອງນອງ ແຂວງສະຫວັນນະເຂດ. ສາວລາວເຂດນີ້ສ່ວນຫຼາຍເຂົາເຈົ້າກະບໍ່ມີນາເດີທຸກຄົນ ບໍ່ໄດ້ເຮັດນາ ມີແຕ່ເຮັດໄຮ່ຢ່າງດຽວຄັບ ຕາມຕີນພູເຂົາ. ອີກຍາມຊ່ວງນ້ອງໆປູກເຂົ້າ ຮູດເຂົ້າ ດຽວບ່າວຄຳຕາອັບເດດໃຫ້ FC ໄດ້ຮັບຊົມ ນ້ອງໆທຳໄຮ່ຕາມພູດອຍ. ພລຸງນີ້ໄປທີ່ບຸນບັ້ງໄຟລານທີ່ຫົວພັນ. ໂອ້ ສະບາຍດີ ຂອບຄຸນຫຼາຍໆເດີອ້າຍເດີ ເດີນທາງປອດໄພຢູ່ແຂວງຫົວພັນເດີ. ກິນເຂົ້າກິນນ້ຳແລ້ວບໍ່ອ້າຍມາມື້ນີ້? ຍັງບໍ່ທັນກິນເຂົ້າເລີຍ. ໂອ້ ລໍຖ້າຈະກິນຂົ້ວ ສຸດທ້າຍບໍ່ໄດ້ກິນຊ້ຳ. ຢູ່ເຮືອນນ້ອງເຮັດ ເອົາຈັກພູດນ້ອງ? ບໍ່ຮູ້ບໍ່? ທາງໝູ່ບ້ານນີ້ກໍຄືເຂົາເຈົ້າກໍຊິເອົາຄວາຍໂຕໜຶ່ງມາຈ້ຳເຫັດ. ໂອ້ ມາແກ່ເນາະ ມາແກ່ ເພາະວ່າເຮົາກະເຮັດໄຮ່ເຮັດສວນປູກເຂົ້າໃຫ້ມັນງາມໆ ແກ່ດິນດອນຕອນຫຍ້າເດີທຸກຄົນ. ປະເພນີຊົນເຜົ່າບຣູ ເມືອງນອງບ້ານເຮົາ ຫຼາຍໆຄົນບໍ່ເຂົ້າໃຈວ່າເປັນຫຍັງເນາະ ເຂດຊົນນະບົດບ້ານເຮົານີ້ເຮັດໄຮ່ເຮັດສວນປູກເຂົ້າ ເວລາຈູດໄຮ່ແລ້ວຕ້ອງເອົາຄວາຍໂຕໜຶ່ງມາຈ້ຳ. ມັນເປັນຕາມປະເພນີຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ ລຸ້ນໂບຮານເດີທຸກຄົນ ປະບໍ່ໄດ້ພີ່ນ້ອງເອີຍ. ບໍ່ແມ່ນວ່າເຮົາຖາງປ່າ ເຮົາກະຖາງລ້າໆ ເຮົາຈູດແລ້ວເຮົາຈູດລ້າໆ ບໍ່ແມ່ນທຸກຄົນ ເຮົາຕ້ອງແກ່ ເຮົາຕ້ອງເອົາຄວາຍໂຕໜຶ່ງອີກເດ້ພີ່ນ້ອງ ມອບດິນດອນຕອນຫຍ້າໃຫ້ກິນນຳກັນທຸກຄົນ. ໂທລະສັບເຈົ້າຕອນນີ້ກໍຄືມີສັນຍານແຮງບໍ່? ບໍ່ມີເລີຍ. ເອົາແບບໃດ? ຄັນເວລານ້ອງໄປແຊັດຜູ້ບ່າວນີ້ ນ້ອງຊິເຮັດແບບໃດ? ສັນຍານບໍ່ມີນະ. ໃຊ້ສັນຍານໂກງ. ໃຊ້ສັນຍານໂກງ. ແບບໃດສັນຍານໂກງນະ? ເຮົາໂກງສັນຍານຢູ່ເມືອງນ້ອງບໍ່? ບໍ່ຮູ້ຄືກັນ. ຕ້ອງໂຫຼດແອັບ Wi-Fi ໂກງ. ໂອ້ ເອົາ ໝູ່ບ້ານນີ້ມັນຍາກຫຼາຍເດີທຸກຄົນເອີຍ ເພື່ອຢາກມີສັນຍານໂທລະສັບ ກະຄອມເມັນມາໄດ້ເດີທຸກຄົນເອີຍ. ສາວຫອມຄົນງາມ ທັກທາຍນ້ອງກ່ອນ ກ່ອນຊິໄປເບິ່ງ ໄປຢ້ຽມໄປຢາມສາວຫຍັງນໍ ບ້ານຕາຫຼຽງ ບອມຕາລືມແລ້ວທຸກຄົນ. ສາວມິງ ສາວນິງ ສາວນິງ ມີຜູ້ສາວສວຍໆເດີທຸກຄົນ ໝູ່ບ້ານນັ້ນ ດົນແລ້ວບໍ່ໄດ້ໄປຢ້ຽມໄປຢາມ. ເມື່ອວານນີ້ຝົນຕົກບໍ່ບ້ານເຈົ້າບໍ່? ບໍ່ ບໍ່ໄດ້ຕົກເລີຍ. ຈັກມື້ແລ້ວຝົນບໍ່ໄດ້ຕົກ? ດົນ ດົນແລ້ວເນາະ. ເມື່ອວານກ່ອນນັ້ນບຸນບັ້ງໄຟລ້ານແຖວທ່າພະທາດ ມີໝໍລຳ ຄະນະສິລະປິນຜູ້ໄທຈາກອີ່ຫຍັງ ເຢຍໄໝບໍ່? ຢູ່ຊຽງໃໝ່ບໍ່ຄັບ? ໂອ້ ເປັນຕາມ່ວນເນາະ. ຢູ່ພີ່ນ້ອງເຮົາຝັ່ງໄທອາດຈະເປັນບຸນບັ້ງໄຟຫຼາຍໆ. ຢູ່ບ້ານບ່າວບອມຕາເມືອງນ້ອງນີ້ບໍ່ມີບຸນບັ້ງໄຟເດ້ອ້າຍ ມີແຕ່ບຸນສົງການ ແລ້ວກະບຸນຊ່ວງເຮືອ ບຸນແຂ່ງເຮືອ ປະມານເທົ່ານັ້ນທຸກຄົນ ບ້ານຜົມ. ເພາະວ່າສ່ວນຫຼາຍມີແຕ່ຊົນເຜົ່າບຣູ ຊົນເຜົ່າມັງກອງໃນເມືອງນ້ອງເຮົາ. ສະບາຍດີບ່າວບຸນຕາ ຜູ້ສາວຄົນງາມ ສະບາຍດີແດ່. ສະບາຍດີ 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 ກັນນົບດີໆນີ້ເດີ ນີ້. ພາສາມັງກອງເອີ້ນວ່າຈັ່ງໃດ? ນົບ ນົບຄືກັນບໍ່? ອໍ ນົບ ພາສາໄທເອີ້ນໄຫວ້ ກັບສວຍໆ. ບໍ່ມີເງິນຈັກຊື້ໃຫ້ນ້ອງຂະໜົມທຸກຄົນເລີຍ ກໍເລີຍນັ່ງຫຼິ້ນນັ່ງແອ່ນກັບນ້ອງໆຕອນນີ້. ກ່າວສະບາຍດີ ສະບາຍດີເດີ ສະບາຍດີ FC ເກົ່າ FC ໃໝ່ ພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ກໍຂໍໃຫ້ຢູ່ດີມີແຮງ ສະບາຍດີ ກັບບັນຍາກາດຮ້ອນໆ ໃກ້ຊິຮອດໃນໜ້າຝົນແລ້ວເດີທຸກຄົນ. ເປັນຈັ່ງໃດນໍພີ່ນ້ອງເຮົາໃນອາເມລິກາ ຫຼືວ່າປະເທດໄທ? ກໍຂໍໃຫ້ຢູ່ດີມີແຮງຢູ່ບໍ່ມື້ນີ້ບໍ່? ທາງບ້ານເຮົາກໍຄືອາກາດເລີ່ມຮ້ອນຫຼາຍເດີທຸກຄົນ ໃກ້ຊິປູກເຂົ້າ ສັກເຂົ້າໄຮ່. FC ຖາມວ່າຢູ່ແຂວງໃດ? ຢູ່ແຂວງໃດເຈົ້າ? ແຂວງສະຫວັນນະເຂດ ແຂວງສະຫວັນນະເຂດເດີ. ວັນທີ 26 ບຸນບັ້ງໄຟລ້ານແຖວບ້ານປືນໃຫຍ່ ແຂວງຫົວພັນ. ໂອ້ ໂດຍ ໂດຍ ມາທ່ຽວເມືອງນ້ອງແດ່ເດີອ້າຍເດີ ມາທ່ຽວເມືອງນ້ອງແດ່ ແຂວງສະຫວັນນະເຂດແດ່. ຂໍເຊັນຈະດອນຮະ. ຜູ້ສາວກາງເກງອີ່ຫຍັງ? ຜູ້ຂາວກາງເກງເດີນໄປເລື້ອຍໆ ຮົວກັນວົວເຫລອ? ທຳໄມມັນຂາດ ຂາດນັ້ນ? ອໍ ຜູ້ສາວບໍ່ມີເງິນຢາກຊື້ກາງເກງສວຍໆນະຄັບ ກໍເລີຍຊື້ກາງເກງລາຄາບໍ່ແພງເນາະ. ຖ້າກາງເກງຂາດລາຄາບໍ່ແພງເດີທຸກຄົນ. ຜູ້ສາວຢູ່ຕາລ່າງເຮືອນນີ້ຫຼາຍເລີຍ ເຂົາເຈົ້າມາຫຼິ້ນໂທລະສັບ ເພາະວ່າໂທລະສັບບ່າວບຸນຕາຕ້ອງຢູ່ໃນເຮືອນ ມີສັນຍານ ຢູ່ໃນຕາລ່າງເຮືອນບໍ່ມີເລີຍ. ເບິ່ງໝູ່ບ້ານບ່າວບຸນຕາບຽດໃຫ້ທຸກຄົນເຮົາເບິ່ງ ເບິ່ງນຳກັນເດີທຸກຄົນ. ນີ້ໝູ່ບ້ານ ເຫັນບໍ່? ໝູ່ບ້ານທີ່ບໍ່ມີສັນຍານໂທລະສັບ ຕາມຕີນພູເຂົາ ເຫັນບໍ່? ບໍ່ມີສັນຍານເດີທຸກຄົນ ທາງໝູ່ບ້ານ ມີແຕ່ຈຸດນີ້ລະ ມັນເປັນໂນນເປັນສັນ ກໍເລີຍມີສັນຍານ. ບ່າວສາວຫອມ FC ຖາມວ່າ ສົມມຸດວ່າເຈົ້າເວົ້າວ່າຢາກມີຄົນຄຸຍ ຢາກມີຄົນດູແລນີ້ ນ້ອງເອົາຜູ້ບ່າວນີ້ອາຍຸລຸ້ນເທົ່າໃດແທ້ນ້ອງ? ອ້າຍເວົ້າຄວາມຈິງເດ້ ເອົາຖາມຄວາມຈິງເດ້. ເທົ່າໃດກໍໄດ້ ເທົ່າໃດກໍໄດ້ບໍ່? ບໍ່ກ່ຽວເລື່ອງອາຍຸ ບໍ່ກ່ຽວເລື່ອງອາຍຸ. ກ່ຽວເລື່ອງຫຍັງກ່ຽວທີ່ສຸດນະ? ຈິດໃຈ ຈິດໃຈບໍ່? ໂອ້ ບໍ່ຫຼໍ່ກໍຢ່າ ຖ້າຈິງໃຈກໍຄືນ້ອງຮັບໄດ້. ໂອ້ ທຸກຄົນ ນ້ອງເວົ້າວ່າບໍ່ກ່ຽວເລື່ອງອາຍຸເດີທຸກຄົນເດ້. ກ່ຽວທີ່ສຸດກໍຄືຄວາມຈິງໃຈ. ຮັກຂ້າມໂຂງຈະເປັນໄປໄດ້ບໍ່? ເພິ່ນວ່າ ຮັກຂ້າມໂຂງຈະເປັນໄປໄດ້ ໄດ້ເນາະ. ໄດ້ ຖ້າມັກສາວລາວກໍຄືຕ້ອງໄປຂຽນສຳມະລົດເດີທຸກຄົນ ຈຶ່ງມາຂໍສາວລາວໄດ້. ສົມມຸດວ່າຄັນໝູ່ບ້ານເຮົານີ້ ບໍ່ວ່າຈະເປັນຜູ້ບ່າວບາງກອກ ຢາກລົມຢາກຄຸຍກັບເຈົ້າກໍລົມໄດ້ບໍ່? ໄດ້. ອໍ ຜູ້ບ່າວຢູ່ລຸ້ນໃຫຍ່ກໍລົມໄດ້. ໄດ້. ພໍ່ຮ້າງກໍຮັບໄດ້. ຮະ? ຮັບໄດ້ບໍ່ ພໍ່ຮ້າງບໍ່? ບໍ່ໄດ້. ບໍ່ໄດ້. ເອົ້າ ກໍສົມມຸດວ່າເພິ່ນມີເມຍແລ້ວເດ້ ເລີກກັບເມຍແລ້ວ ອາຍຸກໍຫຼາຍໆແລ້ວ ບັດນີ້ເພິ່ນກໍເປັນພໍ່ຮ້າງເຂົາເອີ້ນ ບັດນີ້ເຈົ້າກໍຮັບບໍ່ໄດ້ບໍ່ ພໍ່ຮ້າງ ຫຼືວ່າຮັບໄດ້? ບໍ່ໄດ້. ບໍ່ໄດ້ບໍ່? ໂອ້ ສະແດງວ່າຜູ້ຈັບກ້ອງຮຽບຮ້ອຍເລີຍ ບໍ່ຜ່ານແລ້ວເດີທຸກຄົນ. ຫຍອກນ້ອງເດີທຸກຄົນເດີ. ສະແດງວ່ານ້ອງຮັບໄດ້ຄົນທີ່ຍັງບໍ່ມີລູກມີເມຍ. ຖ້າຜູ້ໃດມີລູກມີເມຍແລ້ວ ກໍຄືນ້ອງຮັບບໍ່ໄດ້ບໍ່? ບໍ່ໄດ້. ໂອ້ ຄົນທີ່ຍັງໂສດບໍ່ມີເມຍເລີຍ ກໍຄືນ້ອງຮັບໄດ້. ໂອ້ ແບບນີ້ເດີທຸກຄົນ ນ້ອງຮັບໄດ້ເດີພີ່ນ້ອງ. ເສັງກ້ວຍເລີຍໂຍ. ໂອ້ ທີມງານເຮົານີ້ເບິ່ງທຸກຄົນ ບອມຕາກຳລັງລົມຜູ້ສາວນີ້ ທີມງານໄປກວນໂທລະສັບອີກ. ນີ້ ອັນນີ້ຄືທີມງານເຮົາເດີທຸກຄົນ ບ່າວວົງ ເຝົ້າມັງກອງ. ຊ່ວງນີ້ກໍຄືວິວທີມງານເຮົາບໍ່ຄ່ອຍດີເລີຍ ເພາະວ່າບໍ່ມີງົບການເດີນທາງ ນ້ຳມັນມັນແພງບ້ານເຮົາເດີທຸກຄົນ. ສົມມຸດວ່າຄັນຖືກໃຈແລ້ວ ກໍຄືໃຫ້ຜູ້ບ່າວມາຂໍບໍ່ ຫຼືວ່າໄປສູ່ຜູ້ບ່າວກ່ອນ? ມາຂໍກ່ອນ ໄປເບິ່ງຕົວຈິງກ່ອນ ຫຼັງຈາກນັ້ນກໍຄືຖ້າຖືກໃຈກໍຕ້ອງບອກເນາະ ວ່າຖືກໃຈ ໃນນັ້ນບໍ່ນ້ອງ? ແມ່ນ. ຫຼືວ່າສົມມຸດວ່າໂທຄຸຍຫຼິ້ນທາງໂທລະສັບ ແລ້ວກໍເລີຍ ຫຼືວ່າໃຫ້ມາຂໍເລີຍ ບໍ່ແມ່ນບໍ່? ຕ້ອງໄປເບິ່ງກ່ອນ ມາເບິ່ງຕົວຈິງກ່ອນເນາະ. ຖ້າທາງຜູ້ບ່າວຖືກໃຈກໍຄືເປັນແຟນກັນໄດ້. ໄດ້. ຖ້າທາງເຮົາຖືກໃຈກໍຮັບໄດ້ເນາະ ຖ້າບໍ່ຖືກໃຈກໍເປັນພີ່ນ້ອງກັນໄດ້. ອໍ ຕ້ອງແບບນີ້ເດີທຸກຄົນ. ອ້າວ ມີລູກຕິດ ແຕ່ອ້າຍເບິ່ງແຍງເຈົ້າໄດ້ນະ. ເພິ່ນວ່າມີລູກຕິດໃດ ແຕ່ເບິ່ງແຍງເຈົ້າໄດ້ບໍ່? ເພິ່ນວ່າ ໄດ້ບໍ່? ຮະ? ເອົ້າ ນ້ອງ ກໍນ້ອງຄິດລະເບິ່ງ ສ່ວນຫຼາຍນີ້ ຜູ້ບ່າວອາຍຸລຸ້ນໃຫຍ່ນີ້ ສ່ວນຫຼາຍເຂົາເຈົ້າມີລູກຕິດເດ້ນ້ອງເອີຍ ເລີກກັບເມຍ ເລີກກັບພັນລະຍາ ບາງຄົນຫັ້ນນະ. ຮັບໄດ້ບໍ່? ບໍ່ໄດ້. ບໍ່ໄດ້. ຮັບຄົນທີ່ຍັງບໍ່ມີລູກ. ສົມມຸດວ່າ ອັນນີ້ມັນບ່າວອມຕາສົມມຸດເດີນີ້ເດີ ສົມມຸດວ່າຄົນນັ້ນແຕ່ງງານແລ້ວ ຍັງບໍ່ໄດ້ລູກ ຍັງບໍ່ໄດ້ລູກຈັກຄົນເລີຍ ສຸດທ້າຍເລີກກັບເມຍ ກໍຄືນ້ອງຮັບໄດ້ບໍ່ໃນນັ້ນບໍ່? ຮະ? ໄດ້. ໄດ້ເນາະ. ໂອ້ ສະແດງວ່າກໍຄືຢ້ານ ສະແດງວ່າຕອນນີ້ກໍຄື ຖ້າຜູ້ໃດມີລູກ ກໍຄືເຈົ້າຮັບບໍ່ໄດ້ເນາະ. ບໍ່ໄດ້. ຢ້ານເຂົາບໍ່ຮັກເຮົາບໍ່? ຢ້ານເຂົາຮັກລູກເຂົາເນາະ ຖ້າຢູ່ນຳກັນເນາະ. ຢ້ານເຮົາລ້ຽງລູກເຂົາບໍ່ເປັນ ເບິ່ງແຍງລູກເຂົາບໍ່ເປັນ ກໍເລີຍຢ້ານບໍ່? ຢ້ານເຂົາບໍ່ຮັກ. ຢ້ານລູກເຂົາບໍ່ເຂົ້າໃຈເຮົາເນາະ. ເຮົາກໍຮັກຄືກັນ ແຕ່ຢ້ານເຂົາເຈົ້າບໍ່ເຂົ້າໃຈເຮົາວ່າເຮົາບໍ່ຮັກລູກເຂົາ ເພາະວ່ານ້ອງບໍ່ຮັບຄົນມີລູກຕິດ ກໍຄືນ້ອງຮັບບໍ່ໄດ້ເດີທຸກຄົນເດີ. ຄວາມໝາຍຮັບບໍ່ໄດ້ກໍຄືນ້ອງດູແລລູກເຂົາບໍ່ໄດ້ ເພາະວ່າດູແລກໍຄືນ້ອງດູແລຖືກໃຈຢູ່ ແຕ່ລູກສາວຂອງເຂົາຢ້ານບໍ່ຖືກໃຈ ກໍເລີຍນ້ອງຮັບບໍ່ໄດ້ ເພາະວ່າຄົນທີ່ມີເມຍແລ້ວຍັງບໍ່ມີລູກ ນ້ອງຮັບໄດ້ເດີທຸກຄົນເດີ. ເລີກກັບເມຍແລ້ວ ກໍຄືບໍ່ມີລູກ ນ້ອງຮັບໄດ້ ຈັ່ງຊີ້ເດີທຸກຄົນ. ອ້າຍມີລູກຕິດ ແຕ່ອ້າຍເບິ່ງແຍງເຈົ້າໄດ້ນະ. ອ້າຍສາວຫອມຮັບບໍ່ໄດ້ເດີອ້າຍເດີ ຖ້າມີລູກຕິດເພິ່ນຮັບບໍ່ໄດ້. ຮັບໄດ້ຄົນທີ່ບໍ່ມີລູກຕິດ ຄົນທີ່ຍັງໂສດ ມີເມຍແລ້ວ ເລີກກັບເມຍຍັງບໍ່ມີລູກ ເພິ່ນຮັບໄດ້. ເຖົ້າກະຢ່າ ເພິ່ນວ່າບໍ່ກ່ຽວເລື່ອງອາຍຸ ກ່ຽວເລື່ອງທີ່ຈິດໃຈເດີທຸກຄົນ. ສັນຍານນ້ອງກະບໍ່ໄດ້ແຮງ ສົງສານນ້ອງຫຼາຍ. ມີເນັດຢູ່ບໍ່ເຈົ້ານະ? ຄືເປີດໆປິດໆສັນຍານ ຢ້ານເນັດຈະໝົດບໍ່ນ້ອງ? ບໍ່ມີເນັດ. ບໍ່ມີເນັດ. ນ້ອງບໍ່ມີເນັດທຸກຄົນເອີຍ. ຖ້າຜູ້ໃດໃຈດີກະຕື່ມໃຫ້ນ້ອງເນັດເດີ ທັກຫາກັບນ້ອງເລີຍ. ເວລາໄປຫຼິ້ນກໍຄືສ່ວນຫຼາຍກາງຄືນເນາະ ໄປຫຼິ້ນຈຸດນີ້. ກາງເວັນນີ້ສ່ວນໜ້ອຍເດີທຸກຄົນ ເຂົາເຈົ້າມາຫຼິ້ນໂທລະສັບເດີທຸກຄົນເອີຍ. ອ້າວ ທຸກຄົນ ຕອນນີ້ບຳຕາກະຊິປິດຄລິບກ່ອນເດີທຸກຄົນເດີ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນ. ມື້ນີ້ບຳຕາກະໄດ້ພໍ້ສາວຫອມຄືເກົ່າ ວ່າຊິໄປອັບເດດປະເພນີງານດັບໄຟ ສຸດທ້າຍເຂົາເຈົ້າກະມາເລື່ອນອີກ. ຢາກໃຫ້ FC ໄດ້ຮັບຊົມງານດັບໄຟຊົນເຜົ່າບຣູມັງກອງ ໝູ່ບ້ານນີ້ ບ້ານສະບຶ ເມືອງນອງ ແຂວງສະຫວັນນະເຂດ ແບບໃດແດ່ທຸກຄົນ. ບຳຕາກະຊິຈົບພຽງເທົ່ານີ້ກ່ອນ. ຄລິບໜ້າກະມາພົບພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີ ບາຍບາຍ FC ເດີເນາະ. ບາຍບາຍ.